ໃນວັນທີ 1 ກໍລະກົດ 2026, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບລາຍງານການຈັດຕັ້ງປະຕິບັດວຽກງານເຄື່ອນໄຫວປະຈຳໄຕມາດ 2 ແລະ ວາງທິດທາງແຜນການໄຕມາດ 3 ປະຈຳປີ 2026 ໂດຍການເປັນປະທານຂອງສະຫາຍ ສົມຈິດ ຄຳມົງຄຸນ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມກະຊວງການເງິນ, ຫົວໜ້າຫ້ອງການກະຊວງ, ມີຄະນະບໍລິຫານງານຊາວໜຸ່ມ ແລະ ເລຂາຊາວໜຸ່ມບັນດາກົມອ້ອມຂ້າງກະຊວງການເງິນເຂົ້າຮ່ວມ. ຜົນສຳເລັດອັນພົ້ນເດັ່ນໃນໄຕມາດ 2 ທີ່ຜ່ານມາ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງການເງິນ ໄດ້ສຸມໃສ່ຈັດຕັ້ງປະຕິບັດກິດຈະກຳ ແລະ ວຽກງານສຳຄັນຕ່າງໆ, ເຊິ່ງໄດ້ສຳເລັດການເຂົ້າຮ່ວມພິທີຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ຄັ້ງວັນທີ 3 ເມສາ 2026, ສຳເລັດການລົງຊຸກຍູ້ວຽກງານຊາວໜຸ່ມຢູ່ແຂວງຫົວພັນ ນຳໂດຍສະຫາຍ ສົມຈິດ ຄຳມົງຄຸນ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມກະຊວງການເງິນ ພ້ອມດ້ວຍຄະນະ ໄດ້ໄປມອບອຸປະກອນການຮຽນການສອນ, ເຄື່ອງໃຊ້ຫ້ອງການ, ອຸປະກອນກິລາ ໃຫ້ແກ່ຄະນະບໍລິຫານງານຊາວໜຸ່ມແຂວງຫົວພັນ, ໄດ້ລົງພົບປະຢ້ຽມຢາມປະຊາຊົນ ແລະ ນັກຮຽນຢູ່ບ້ານດ່ານ ເມືອງວຽງໄຊ ແລະ ຢ້ຽມຢາມຄູອາຈານ, ນັກຮຽນຢູ່ໂຮງຮຽນ ມ.ຕົ້ນ ບ້ານນາທອງ ເມືອງຊຳເໜືອ ແຂວງຫົວພັນ ເພື່ອມອບອຸປະກອນການຮຽນ ແລະ ອຸປະກອນກິລາໃຫ້ໂຮງຮຽນ. ພ້ອມກັນນີ້ ຍັງໄດ້ມອບລົດຈັກໄຟຟ້າໜຶ່ງຄັນ ແລະ ຄອມພິວເຕີຕັ້ງໂຕະໜຶ່ງຊຸດ ໃຫ້ແກ່ສະຫະພັນແມ່ຍິງເມືອງວຽງໄຊ ແຂວງຫົວພັນ. ນອກຈາກນີ້, ຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງການເງິນ ໄດ້ປະກອບສ່ວນເຂົ້າຮ່ວມເປັນທີ່ປຶກສາ ຫຼື ຮ່ວມເປັນຄະນະວິຊາການ ໃນການຮ່າງບົດນຳສະເໜີ ແລະ ໂຄງການສ້າງຕັ້ງກອງທຶນພັດທະນາຊາວໜຸ່ມເຍົາວະຊົນ ຮ່ວມກັບຄະນະສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ເຂົ້າຮ່ວມຂະບວນການສຳຄັນຕ່າງໆ. ສຳລັບທິດທາງແຜນການໄຕມາດ 3 ປີ 2026 ຈະລົງເຜີຍແຜ່ວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ລະຫວ່າງກະຊວງການເງິນ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຢູ່ບັນດາແຂວງ, ກະກຽມກອງປະຊຸມວິຊາການ ຮ່ວມກັບກະຊວງເຕັກໂນໂລຊີ ແລະ ຂໍ້ມູນຂ່າວສານ, ກະກຽມເຊັນ MOU ຮ່ວມກັບຄະນະຊາວໜຸ່ມກະຊວງການເງິນ ສສ ຫວຽດນາມ. ໃນທ້າຍເດືອນສິງຫາ ປີ 2026 ກະກຽມສ້າງແຜນກິດຈະກຳກິລາບານເຕະຊາຍ ຊິງຂັນສະຫາຍຄະນະບໍລິຫານງານພັກກະຊວງການເງິນ ຄັ້ງທີ 5 ແລະ ສ້າງແຜນກິດຈະກຳກິລາຮ່ວມກັບບັນດາກະຊວງແຮກສ່ຽວ, ພ້ອມທັງສ້າງແຜນລົງຊ່ວຍເຫຼືອໂຮງຮຽນຫ່າງໄກສອກຫຼີກນຳອີກດ້ວຍ.